ດຽວນີ້ 6 ໂມງເຄິ່ງ ມາຮອດບ້ານນາ ອອກແຕ່ເຊົ້າ ຢ້ານຕອນທ່ຽງມັນສຸກຮ້ອນ. ມື້ນີ້ວ່າຊິໄປຊາຍແດນ ແຕ່ວ່າບໍ່ຮອດດອກ ມາຍ່າງກາຍພະລານໄປໜ້ອຍໜຶ່ງ ໃຫ້ມັນໄດ້ 250 ຫຼັກນະ ໄປໃຫ້ມັນໄດ້ 124 ຫຼັກ ຫຼົບມາອີກ 124 ໃຫ້ມັນໄດ້ 250 ນີ້ແຫຼະ. ນີ້ຄ່ອຍບ້ານນາຕອນເຊົ້າ ຢ້ານສວຍ ຢ້ານຮ້ອນ ເບິ່ງບໍ່ເປັນຢູ່. ດຽວນີ້ມາຮອດຫຼັກ 60 ຫຼັກ 61 ທາງແບ່ງໄປທາງນີ້ ຊື່ນີ້ໄປນີ້ ສະຂຶ້ນ ແກ້ງກອກ ເຮົາໄປທາງນີ້ ເຮົາຊິໄປດົງເຫັນພະລານ ມັນຊິໄດ້ຈັກຫຼັກນະ ອີກຕົວນີ້ໄປດົງເຫັນປະມານ 7 ຫຼັກ ຄັນໄປທາງນັ້ນ ສະຂຶ້ນນັ້ນ 20 ຫຼັກ. ດຽວນີ້ມາຮອດເມືອງເສດຖະໝວກ ເມືອງດົງເຫັນ ເມືອງດົງເຫັນ ອັນຍາມເຊົ້າຕະຫຼາດຍັງບໍ່ມີຮອດຄົນ 67 ຫຼັກ ເກືອບ 68 ແລ້ວ ຫຼັກ 68 ຕະຫຼາດນີ້ຫຼັກ 68. ໄປເລີຍ ໄປພະລານບັດນີ້ ທຳມາຊິຮອດ ບໍ່ເມື່ອຍກ່ອນ. ມາຮອດໂຮງຊີມັງຫຼັກ 80 ໂຮງນ້ຳຕານນະ ໂຮງນ້ຳຕານສະຫວັນນະເຂດ ຫຼັກ 80 ນີ້ໂຮງນ້ຳຕານ ໂຮງນ້ຳຕານສະຫວັນນະເຂດ ຫຼັກ 81 20 ຫຼັກ ເຖິງ 20 ຫຼັກ ເຖິງພະລານ ພະລານ. 8 ໂມງ ມາຮອດເມືອງພະລານ 8 ໂມງ 2 ພໍດີຫຼັກ 100 ຫຼັກ 102 ຫຼັກ ເມືອງພະລານ ໄປອີກຈັກຊົ່ວໂມງໜຶ່ງຊະ ຊິຄັກ ຊິໄດ້ຈັກຫຼັກ ເມືອງພະລານ 9 ໂມງຍັງ 20 9 ໂມງຍັງ 20 ດຽວນີ້ກາຍພະລານມາໄດ້ 7 ຫຼັກ ຫຼັກ 107 ຂໍໃຫ້ເພງເມືອງລາວ ຂໍໃຫ້ເພງເມືອງລາວເດ້. ໄປອີກຈັກໜ່ອຍ ໃຫ້ມັນໄດ້ຢ່າງໜ້ອຍ 110 ຫຼື 120 ຫຼັກ ໄປຊິກັບ ມາຮອດຂົວຫ້ວຍສະແຫຼງ ຫຼັກ 120 ຫຼັກ 120 ຫຼັກ ແຕ່ເຊົ້າມານີ້ ຂົວຫ້ວຍສະແຫຼງ ເຮົາຊິໄປຮອດຂົວໄຊກຸກກາງ ຈັກໄກສ່ຳໃດ ຍັງບໍ່ຮອດ ລົມແຮງໂພດ ໄດ້ 120 ຫຼັກ ກັບເມືອກໍໄດ້ 120 ກໍເປັນ 240 ຫຼັກ ເບິ່ງຊິເບິ່ງ ຕົງນີ້ຊິຮອດໄຊກຸກກາງ ງຽບ 9 ໂມງເຄິ່ງ ຮອດຂົວໄຊກຸກກາງ ພໍດີຮອດຂົວໄຊກຸກກາງ 123 ຫຼັກ ນີ້ 123 ຫຼັກ ເຄິ່ງທາງແລ້ວ ຕົວນີ້ໄປຫາເສດຖະໝວກ ກໍຍັງອີກ 23 ຫຼັກ 22 ຫຼັກ ອັນນີ້ເຄິ່ງທາງ ໂອ້ ມາຮອດແລ້ວ ເມື່ອຍ ເມື່ອຍ ສົງສານຫຼາຍ ອາດຊິບໍ່ຮອດ ຮອດ 123 ເມືອອີກ 123 ເປັນ 246 ນີ້ ມາຕິດກັບຊະ ດຽວນີ້ 10 ໂມງ 10 ມາຮອດ ກັບມາຮອດຫໍໄອເທັມຢູ່ເມືອງພະລານນີ້ 7 ຫຼັກ ແຕ່ເຊົ້າມານີ້ໄດ້ 138 ຫຼັກແລ້ວ ຍັງອີກ 100 ກວ່າຫຼັກເຖິງສະຫວັນນະເຂດ ຫໍໄອເທັມ ອີກ 138 ນີ້ໄດ້ 138 ຫຼັກ ແຕ່ເຊົ້າເຄິ່ງມາຮອດພະລານ 10 ໂມງເຄິ່ງ ມາຮອດເມືອງພະລານ ຍັງອີກໄດ້ 140 143 ຫຼັກ 143 ຫຼັກ ຍັງອີກ 102 ຫຼັກຈະຮອດສະຫວັນນະເຂດ 102 ຫຼັກຮອດສະຫວັນນະເຂດ. ອອກຈາກຕະຫຼາດ 10 ໂມງເຄິ່ງ 11 ໂມງເຄິ່ງ ມາຮອດໂຮງນ້ຳຕານ ຍັງເຫຼືອອີກ 80 ຫຼັກ ໄດ້ແລ້ວ 160 ປາຍ 65 ຫຼັກ ຍັງເຫຼືອອີກ 80 ຫຼັກ ເຖິງສະຫວັນ. 60 ປາຍ 80 ຫຼັກ ເຖິງສະຫວັນ. 2 ໂມງ 15 ມາຮອດເມືອງດົງເຫັນ ກັບມາແຕ່ດົງເຫັນ ຍັງອີກ 67 ຫຼັກເຖິງສະຫວັນນະເຂດ. ຕອນທ່ຽງມື້ນີ້ ໄດ້ 175 ຫຼັກ ເມືອເລີຍ ຈອດກິນນ້ຳ. ດຽວນີ້ໂມງໜຶ່ງ ມັນຮ້ອນໂພດ 185 ຫຼັກ ມັນເລີຍມານອນພັກຢູ່ໃນຕູບນີ້ ແດດພິລຶກພິລ່ຳ. 185 ຫຼັກ ເມື່ອຍເບິດ ໂອ້ຍ ກິນກໍບໍ່ໄດ້ ຮ້ອນກໍຮ້ອນ ເມື່ອຍກໍເມື່ອຍ. ດຽວນີ້ໂມງເຄິ່ງ ມາຮອດໂຮງຊີມັງ ຍັງອີກ 60 ຫຼັກເຖິງສະຫວັນ ລົດຫຼາຍ. ແວ່ຊື້ນ້ຳກິນຢູ່ນ້ຳຄົກ ຢູ່ບ້ານໄຮ່ສຸລິຍະ ຮ້ອນໂພດ ທຸກ 15 ຫຼັກໄດ້ຕື່ມນ້ຳ ປາດ ປາດ. 2 ໂມງ 45 ມາຮອດເຊໂນ ຍັງອີກ 32 ຫຼັກ ເຊໂນ. ແຕ່ເຊົ້າມານີ້ພໍດີໄດ້ 214 ຫຼັກ 214 ຫຼັກ ຍັງເຫຼືອອີກ 33 ຫຼັກ 32 ຫຼັກ ຮອດເຊໂນ. ຮອດ ໄດ້ອີກ 33 ຫຼັກ 4 ໂມງເຊົ້າ 4 ໂມງ 10 ມາຮອດຫຼັກ 13 ເດ້ ຫຼັກ 13 4 ໂມງ 10 ແຕ່ເຊົ້າມານີ້ພໍດີ 234 ຫຼັກ ໄດ້ອີກ 13 ຫຼັກຈັ່ງຮອດສະຫວັນ. ຊິແວ່ເຮືອນໄອ້ສັງຂະຍາກ່ອນ ມາຢາມລາວໜ້ອຍໜຶ່ງ ມາຢາມໄອ້ສັງຂະຍາກັບເລຂາເພິ່ນເດີ ຄັນມີວຽກມີຫຍັງລະໂທເຂົ້າເບີເພິ່ນ ເພິ່ນວ່າຢູ່ດີມີແຮງ. ດຽວນີ້ເພິ່ນລ້ຽງກົບລ້ຽງຂຽດຢູ່ໃນນີ້ຫຼາຍ ເຮັດເປັນຟາມເລີຍບໍ່ເພິ່ນນະ? ເອີ ອັນນີ້ແວ່ເຈົ້າໜ້ອຍໜຶ່ງລະ. ດຽວນີ້ 5 ໂມງ 10 ມາຮອດວົງວຽນໄດໂນເສົາ ພໍດີ 242 ຫຼັກ ແຕ່ເຊົ້າມານີ້ ໄດ້ອີກສອງສາມຫຼັກຮອດເຮືອນໄດໂນເສົາ. 5 ໂມງເຄິ່ງ ພໍດີມາຮອດເຮືອນ. ນີ້ເດີ ນີ້ເລີກ 246 ຫຼັກນະ. ມາເມື່ອຍກໍລົງໃຕ້ ລົງໃຕ້ ມາ ໂອ້ ໜັກຫຼາຍ. ແຕ່ມັນກິນ ແຕ່ນີ້ ໂອ້ ໂອ້ ສັງຂະຍາເພິ່ນມາ ດຽວກໍຍາມເພິ່ນ.